ເດີນທາງ ພີ່ນ້ອງ ເດີນທາງ ເຂດລາວໃຕ້. ເລື່ອງອອນລາຍກັນນີ້. ອອນລາຍ. ເອົາລົງມາ ເອົາລົງມາ. ໄອ້ເຈັບກ່ອນ. ໄດ້ງອນເອົາເຫຣອ? ບໍ່ມີໃຜງອນ ເອົາໄປອອກເອງ. ຕົວໃຫຍ່ກໍບໍ່ຢູ່. ເທົ່າໃດ ເທົ່າໃດ ລວມເງິນໃຫ້ມັນ. ໜ່ວຍໂອນເງິນນຳຢູ່ 210,000 ວ່າ. ໂອ້ຍ ມາເຂົ້າກັນເລີຍ. ໂອ້ຍ ເຕັມເດີ ໂຄດແຊບ ໂຄດແຊບ. ແມ່ມັນຮ້ອນນີ້. ກໍຂ້າມໄປຝັ່ງພຸ້ນໄດ້ໄກ. 10,000 10,000 ແມ່ມັນຮ້ອນນີ້. ຮັບປະກັນວ່າແຊບ ຫອມໜຽວນຸ້ມ. ເອີ ຮ້ອນເນາະ. ໂຄດແຊບ ໂຄດແຊບ. ມີແຕ່ປາ. ອັນນີ້ນະ. ເສື້ອ. ໄອ້ເງິນບາດຄິດຈັ່ງໃດ? ເຮີ້ຍ ເງິນບາດຄິດຈັ່ງໃດ? ຈັກແສນ? ລົງອີກແລ້ວ ລົງອີກແລ້ວ ເຈ້ນີ້ ຮະ? ໂທລະສັບແດ່. ມາຈ່າຍມາລົງບໍ່ໄດ້ແທ້. ລົງຈັ່ງໃດນ້ຳມັນຍັງຂຶ້ນຢູ່. ນ້ຳມັນລົງເດ້ ມັນ 30 ປາຍພັນນະ. ເທົ່າໃດ? ຄິດເທົ່າໃດ? ຖາມເບິ່ງ. ເທົ່າໃດເຮີ້ຍ? 1,000 75. ມັນລົງມານີ້ກໍ 4,000. ໂອເຄ ໃຈ ໃຈ. ແສນ ສອງ ສາມ ສີ່ ຫ້າ. ອ່ະ ໄປຕໍ່ພີ່ນ້ອງ. ໄປຕໍ່ ໄປຕໍ່. ເສັ້ນທາງໝາຍເລກ 13 ເງິນກະ 1000 ບາດ ຕໍ່ 650,000 ຄືວ່າລະພີ່ນ້ອງ ມັນບໍ່ໄດ້ມາດຕະຖານ ເພາະບ້ານເຮົາມັນເວົ້າເອົາ ແມ່ນຊິແລກເງິນ ຖ້າໄປແລກເງິນຕາຕ່າງປະເທດກໍຊິໄດ້ມາດຕະຖານ ວ່າເຣດເທົ່າໃດເທົ່າໃດ ມີແຕ່ກະຄືເວົ້າເອົາ ບາດຄ້າ ເອົາແລກເປັນເງິນບາດຄືນ ແພງ ແຕ່ວ່າເຮົາເອົາເງິນບາດມາແຕກ ມັນບໍ່ໄດ້ຄິດລາຄາຖືກ. ເປັນຊີ້ລະພີ່ນ້ອງ. ປາໃຫຍ່ ປາໃຫຍ່ຕ້ອງກິນປາເລັກ ເຂົາບອກ ທຳມະຊາດພີ່ນ້ອງເອີຍ. ມາມື້ນັ້ນເບິດ ຊື້ໄຂ່. ເອົາ ຊື້ໄຂ່ກັນ. ແຕກ ໄຂ່ກ່ອນ ໄຂ່. ໄຂ່ກ່ອນ ຫາແນວຮັດກ່ອນ. ໃສ່ຢາງຢູ່ໃສ? ຢາງຮັດໄຂ່. ມາເທື່ອແລ້ວໝໍນ້ອຍໆ ບໍ່ຮູ້ລາຄາ ໝໍຂາຍໄດ້ແຕ່ບາງຢ່າງ ອ້າຍກັບນ້ອງວ່າ. ເງິນບາດແຕກເທົ່າໃດ? ພັນໜຶ່ງເທົ່າໃດ? ຮະ? 680,000. ແນ່ ໂອ້ຍ ປອນກໍຊິໄດ້ໂພດ ໝູ່ໃຫ້ 650,000 ໂອ້ຍ ຊື້ນຳປະຈຳ. ກໍໝູ່ໃຫ້ 650,000 ນີ້ ຢ້ານຂ້ອຍໄປຈ່າຍຂອງອອນລາຍດອກ ໝູ່ນີ້ຂ້ອຍມາຫາເຈົ້າ ຂ້ອຍຄືນໄປພຸ້ນກໍດີ. ບໍ່ດອກ ເຂົາວ່າຄົນຮູ້ຈັກກັນຢູ່ເນາະ ແມ່ນບໍ່ລະ? ກິນປູກິນເດືອບໍ່ ບໍ່ໄຫວ ຊິຈ່າຍຂອງອອນລາຍນະ ສັ່ງເສື້ອໄວ້. ໂອ້ຍ ຄົນບ້ານດຽວກັນເດ້. ຄົນບ້ານດຽວກັນບໍ່ແມ່ນເນາະ ແມ່ນບໍ່ລະ? ກໍນັ້ນແຫຼະ ຄົນບ້ານດຽວກັນກໍ ມັນກໍເກີນໄປ ໃຫ້ບໍ່ວ່າດອກ. ແມ່ນບ້ານອື່ນວ່າບໍ່ຮູ້ຈັກກັນບໍ່. ໜັກໄປຫຼາຍເຕີບ. ຊິເອົາຫຍັງນະ ໂອ້ ໃຊ້ໄດ້ເງິນ. 680,000 ໂອ້ ໃສ່ 650,000 ໂອ້ຍ ເຈັບໄປຫຼາຍເຕີບ. ກໍເປັນບົດຮຽນໃນງານນີ້ ແນ່ນອນ. ເອົາແບະອັນນັ້ນໃຫ້ເບິ່ງ ຊິແບນເບິ່ງ. ເອົາມາ ເອົາມາໃຫ້ເຈົ້າຢູ່ແມ່. ນີ້ເອົາແລ້ວ ເອົາເມືອ ໂອ້ ມາເອົາໃໝ່ ເບິ່ງໃໝ່ດີບໍ່. ມັນໄອ້ເສຍເວລາຄ່າເຮືອເຮົານີ້ຕິເນາະ. ນ້ຳມັນຫັ້ນຕິເນາະ. ໂອ້ຍ ຍອມແລ້ວ ຂ້ອຍກໍຊິນັ້ນ ວ່າຫຼັງບໍ່ລະ ບໍ່ກ້າແລກນຳລາວແລ້ວ ໜັກໄປ. ເພາະວ່າຂໍສັກ ມັນສາມາດຊິຂະໜາດນັ້ນ ກໍເລີຍຕີຂີ້ຄ້ານເວົ້າກໍໄດ້ ອາຈານ. ແມ່ມັນເອງບໍ່? ຕົວອີປອນເອງຫັ້ນແຫຼະ ກັບຜົວມັນແຫຼະ. ຜົວມັນບໍ່ຮູ້ວ່າເມຍຄິດເທົ່າໃດ ເມຍຮ້ອງໃສ່ວ່າ 650,000 ບ້າ ເຂົາວ່າ ໃນບ້ານຍັງລູກຄ້າເຂົາມາຈ່າຍຄ່າຢາ ເຂົາກໍຍັງຄິດຢູ່ 660,000 670,000 ວ່າຊັ້ນຊະ. ເອົາ ຄົນຄ້າຂາຍຄືກັນເນາະ ເຂົ້າໃຈ. ຫື? ສອງ ສອງ ສີ່ ຫົກ ແປດ 10 ຫໍ່. ມັນກະເວົ້າເຖິງມັນກະໄດ້ຢູ່ດອກ ແຕ່ມັນອັນນັ້ນ 10 ຫໍ່ ສາມ ຮະ ບໍ່ ແກັດເທົ່າໃດ? ເອົາແກັດໜຶ່ງເທົ່າໃດ? ເອົານີ້ແຫຼະ ຕົ້ມຍຳນີ້. ເພາະວ່າລູກຄ້າມາຊື້ຢານຳຂ້ອຍ ຂ້ອຍກໍຍັງວ່າ ຍັງຄິດແພງກວ່າຫັ້ນນະ. ໂອ້ ມີແກັດໜຶ່ງ ແລ້ວກໍອັນນີ້. ໄອ້ເງິນດອນ ມັນດອນເທົ່າໃດຕົວນີ້? ບໍ່ຈັກ. ແຕ່ສອງສາມມື້ຄິດໄປສອງ ຮະ? ຊື້ເລີຍບໍ່? ບໍ່ປົນບໍ່? ບໍ່ປົນກໍໄດ້. ມັນເຕັມມັນ 100 ໜຶ່ງ ຕົວໃດ 2 ລ້ານ 2 ບໍ່ ມື້ກ່ອນ ແຕ່ບໍ່ຮູ້ ບໍ່ໄດ້ເຊັກເດ ນຳລາວບາວ. ບໍ່ໄດ້ ບໍ່ ມັນ ເຮົາບໍ່ໄດ້ເຊັກ ເຮົາບໍ່ໄດ້ແທກ ມັນກໍເລີຍບໍ່ຈັກ ເນາະ. ອັນນີ້ 125,000. ຂະໜົມ ໂອ້ ຂະໜົມຕົວນີ້ຊິເປັນ 40 ໄປ ບໍ່? ຕົວກ່ອນ 2,000 ຕົວນີ້ 30,000. ອັນນີ້ຕົວໃດ? ໄປໄຫວ້ພະ. ໃສ່ 28 ກໍໄດ້. ໂອເຄ. ຫຼືວ່າຕົວນີ້ມັນ 2 ບາດ ຕົວນີ້ມັນ 3 ບາດ. ອໍ ດຽວມື້ກ່ອນໄດ້ກໍຊິໄປ 200,000 ແຕກຢູ່ຄົງຊະ ແຕກຢູ່ຄົງ 223,000 ຕາມເອົາ. ເສຍຫົວເລີຍ 30 ບາດ. ສ່ຳ 20 ນີ້ ກໍຍັງວ່າບໍ່ເປັນໃດນະ 30 ມັນກໍໜັກໄປ. 23 ບວກ 6 8 ເດີ. ໂອເຄ. ອ່ະ ມາຄລິບນີ້ກໍໄດ້ກໍແຊເດີ ພີ່ນ້ອງປ້ອງປາຍ ເຂົ້າມາ ສະບາຍດີ.